ກ່າວທຳມະຈັກເລັກນ້ອຍເນາະ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນາ ນ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍໂອກາດຄະນະພະເຈົ້າພະສົງ ກ່າວສິ່ງລະອັນພັນລະໜ້ອຍ ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ຍາດຕິທຳເໝີດສູ່ຄູ່ສູ່ຄົນ. ມຸນິນທະວັດທະນຳໂພຊາ ຂັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອີບອີ່ມ. ນັດຖິວິດຊາສະມັງມິດຕັງ ນະຈະພະຍາທິສະໂມລິປູ ນະຈະອັດຕະສະມັງເປມັງ ນະຈະກຳມະສະມັງພະລັງ. ເອົາມາເບິ່ງກ່ອນກໍໄດ້ເນາະ. ມື້ນີ້ວັນທີເທົ່າໃດມື້ນີ້? ວັນທີ 11 ເດືອນ 4 ປີ 2026. ອີກຈັກມື້ຮອດສົງການ? ອີກສອງມື້ ແຕ່ວ່າກອງຊາຍຄືວ່າຍັງບໍ່ທັນຮອດໃສເລີຍເນາະ. ໂອ້ ສະແດງວ່າພວກເຮົາບໍ່ຮ່ວມແຮງບໍ່ຮ່ວມໃຈກັນປານໃດເດ້ ກອງຊາຍມັນຈັ່ງບໍ່ຂຶ້ນ. ປົກກະຕິແຕ່ລະປີນີ້ກອງຊາຍ 100 ກວ່າລົດ ແຕ່ມັນແລ້ວກ່ອນສົງການ. ສະແດງວ່າພວກເຮົາຮ່ວມແຮງຮ່ວມໃຈກັນຢູ່ແຕ່ນ້ອຍເນາະ. ລອງຮ່ວມແຮງຮ່ວມໃຈກັນຄັກໆເບິ່ງ ເຮັດເຈດີບູຊາພະສຳມາສຳພຸດທະເຈົ້າ. ບາ ອານິສົງຄືຈະບໍ່ໜ້ອຍເດ້. ອາດຕະມານຶກເຖິງພະເຖລະອົງໜຶ່ງ ເພິ່ນບອກວ່າໃນສະໄໝອະດີດຕະການນີ້ນະ ເພິ່ນເປັນລືສີຢູ່ປ່າ ມາເຫັນສະຖານທີ່ແຫ່ງໜຶ່ງ ມີຂີ້ຊາຍ ແລ້ວກະມີດອກໄມ້ປ່າ ກະເລີຍຄິດເຖິງຄຸນຂອງພະສຳມາສຳພຸດທະເຈົ້າ ໄປເຄ່ຍກອງຂີ້ຊາຍຕຸ້ມຂຶ້ນຕຸ້ມຂຶ້ນ ເຮັດເປັນຄືຍອດສະຖູບເຈດີ ແລ້ວນຳດອກໄມ້ປ່າທັງຫຼາຍມາບູຊາ. ດ້ວຍອານິສົງທີ່ເພິ່ນເຮັດແບບນັ້ນຫັ້ນນະ ເພິ່ນບໍ່ຮູ້ຈັກທຸກຄະຕິອີກເລີຍ ຕະຫຼອດຫຼາຍກັບເລີຍ. ບໍ່ຮູ້ຈັກທຸກຄະຕິອີກເລີຍ. ຈາກສະຫວັນມາເປັນມະນຸດ, ຈາກມະນຸດເຂົ້າສູ່ສະຫວັນຢູ່ນີ້ແຫຼະ ຈົນພົບສຸດທ້າຍໄດ້ພໍ້ພະພຸດທະເຈົ້າ, ໄດ້ຟັງທຳ ແລ້ວກະບັນລຸມັກຜົນນິບພານ ເຖິງພ້ອມດ້ວຍປະຕິສຳພິທາໄປໃນທີ່ສຸດ. ມັນສະແດງວ່າອານິສົງບໍ່ໜ້ອຍປານໃດເດນີ້ເນາະ. ອານິສົງຂອງການເຮັດເຈດີຊາຍ ບ້ານເຮົາເອີ້ນວ່າຫຍັງ? ຕົບພະທາດຊາຍ. ເປັນຫຍັງຄືເອີ້ນພະທາດ? ເຮົາມັກເອີ້ນເຈດີນະ ວ່າພະທາດເຈດີ. ເອີ້ນໄປເອີ້ນມານະ ບາງຄົນກໍເອີ້ນແຕ່ໂຕທ້າຍເອີ້ນວ່າເຈດີ, ບາງຄົນກໍເອີ້ນແຕ່ໂຕໜ້າເອີ້ນວ່າພະທາດ, ບາງຄົນກໍເອີ້ນລວມວ່າພະທາດເຈດີ. ແລ້ວແຕ່ຜູ້ຊິເອີ້ນ. ກໍມາຈາກຖູປະ ທີ່ເຮົາມັກໄດ້ຍິນເພິ່ນແປວ່າສະຖູບ ຄືສິ່ງທີ່ເປັນຈອມໆຂຶ້ນມາ ແລ້ວກໍເຮັດເຈາະຈົງພະສຳມາສຳພຸດທະເຈົ້າ. ກໍໃກ້ສົງການ ພວກເຮົາກໍຈະໄດ້ມີກິດຈະກຳຕົບພະທາດຊາຍ. ບໍ່ແມ່ນຕົບຫຼິ້ນໆເດ້ ບູຊາຄຸນພະສຳມາສຳພຸດທະເຈົ້າ. ມື້ນັ້ນອ້າຍຈົວນ້ອຍໄປຖາມອ້າຍຈົວເຂົ້າຫ້າງ ອາຈານ ເຮັດແນວໃດນີ້ ຂ້ານ້ອຍ ເຮົາເຮັດພະທາດຊາຍນີ້ຈຶ່ງຈະໄດ້ບຸນຫຼາຍໆນີ້ ເຮັດແນວໃດ? ກໍເລີຍບອກວ່າ ຄິດຮອດພະພຸດທະເຈົ້າດຸໆ ຕັກ ທີ່ຊາຍຂຶ້ນສ່ວນໜຶ່ງ ກໍພະພຸດທະເຈົ້າມີຄຸນອັນນັບປະມານບໍ່ໄດ້ ຂໍບູຊາຄຸນເພິ່ນ. ຕັກຂຶ້ນສ່ວນໜຶ່ງກໍຄິດແບບນັ້ນ ຕັກຂຶ້ນສ່ວນໜຶ່ງຄິດແບບນັ້ນ. ເຫື່ອໄຫຼອອກມາກໍ ຂໍນ້ອມບູຊາຄຸນພະພຸດທະເຈົ້າ. ອານິສົງນັບບໍ່ໄດ້ດອກເນາະ ແມ່ຕູ້ເຂັມເນາະ, ແມ່ຕູ້ເຂັມຈະບໍ່ມາເປັນໂລກຄວາມດັນອີກຫຼາຍຮ້ອຍກັບ ຫຼາຍພັນກັບ ຫາກວ່າແມ່ຕູ້ເຂັມໃສ່ໃຈເປັນ. ຂີ້ຊາຍຖັງໜຶ່ງ ຂີ້ຊາຍຄຸໜຶ່ງຫັ້ນນະ. ເປີດຕະຫຼາດນັດບຸນ ແຕ່ວ່າຄົນໜ້ອຍ ຕະຫຼາດນັດນີ້ບໍ່ຄືຕະຫຼາດນັດອື່ນເນາະ. ຕະຫຼາດນັດບຸນນັ້ນ ເຈດີຊາຍຍັງງຽບໆຢູ່ ສະແດງວ່າພວກເຮົາບໍ່ຮູ້ວ່າຕະຫຼາດແຫ່ງນີ້ນີ້ນະ ມັນມີສິ່ງທີ່ເກື້ອກູນແກ່ຕົນເອງຫຼາຍຂະໜາດໃດ. ແຕ່ກໍຍັງເດີ ຍັງອີກສອງສາມມື້ ຄັນຜູ້ໃດບໍ່ຢາກໃຫ້ເພິ່ນປິດຕະຫຼາດ ແລະ ປິດແລ້ວບໍ່ເປີດງ່າຍເດ້ ເປັນປີ ບາງເທື່ອກໍອາດຫຼາຍປີ ຈັ່ງຄ່ອຍເປີດເທື່ອໜຶ່ງ. ຕະຫຼາດນັດແບບນີ້ເດີ ຢ່າລືມເດີ ພວກແມ່ຂາວເດີ ຢ່າລືມຕະຫຼາດນັດເດ້ ເພິ່ນມາເປີດແລ້ວເນາະ. ແລ້ວກໍມື້ວັນທີ 13 ກໍຈະມີການອຸປະສົມບົດ ສາມະເນນຈະບວດເປັນພະມີສອງອົງ ກໍຄືສາມະເນນສຸກິດ ສາມະເນນຕົ້ນກ້າ ກໍຈະກາຍເປັນພະຕົ້ນກ້າ ພະສຸກິດ ວັນທີ 13 ທີ່ຈະມາເຖິງນີ້ເນາະ. ກໍຫາເຈົ້າພາບໃຫ້ເພິ່ນ ເພິ່ນກໍປາວະລະນາໄວ້ຫຼາຍໆ ປາວະລະນາໄວ້ບວດນີ້ນະ ໂຍມປາວະລະນາອາດຕະມາໄວ້ນະ. ແຕ່ວ່າກໍຍາດກັນເນາະ ເພາະວ່າພະ ເປັນຜູ້ຊິບວດພະກໍນ້ອຍໆຫັ້ນນະ ກໍເລີຍໃຫ້ແມ່ອອກນົກກັບພໍ່ນົງຄານທີ່ເພິ່ນຈອງໄວ້ລະດົນລະ ໃຫ້ເພິ່ນໄດ້ເປັນເຈົ້າພາບຖວາຍປັດໄຈສີ່ ຖວາຍບາດຈີວອນໃຫ້ກັບຜູ້ຈະບັນພະຊາອຸປະສົມບົດນັ້ນໃນມື້ນັ້ນ. ກໍຢ່າລືມເດີ ກໍເປັນຕະຫຼາດນັດບຸນອີກແລ້ວ. ເອີ ມັນມີແຕ່ບຸນເນາະ ມີແຕ່ບຸນ. ເຮົາອາດຈະເອົາພະພຸດທະຮູບລົງມາສົງມື້ນັ້ນເລີຍເນາະ ອາດຈະເອົາພະພຸດທະຮູບລົງມາມື້ນັ້ນ. ກິດຈະກຳໃນການເຮັດພະທາດຊາຍກໍເຮັດຕໍ່ເນາະ ຈົນກວ່າຈະສຳເລັດ. ແຕ່ວ່າຈະບູຊາພະທາດຊາຍ ຈະສົງນ້ຳພະສົງ ຂໍຂະມາຄູບາອາຈານ ກະວັນທີ 16 ວັນທີ 16 ຊ່ວງບ່າຍຊ່ວງແລງ ກໍຈະມີກິດຈະກຳມື້ໜຶ່ງ ມື້ນັ້ນ. ອັນນີ້ກໍຝາກໄວ້ເດີ ຍາດໂຍມທ່ານໃດທີ່ມີຄົນຖາມວ່າຢູ່ວັດປ່ານາຂາມ ເພິ່ນຕົບພະທາດຊາຍມື້ໃດ ກໍຕອບເພິ່ນວ່າຕົບມາສູ່ມື້ແລ້ວ ແຕ່ວ່າມັນຈະແລ້ວກໍຄືມື້ສຸດທ້າຍພຸ້ນແຫຼະເນາະ ແລ້ວບໍ່ແລ້ວສ່ຳໃດກໍຄືຕ້ອງໃຫ້ມັນແລ້ວ. ເມື່ອຄືນນີ້ກໍ ໂອ້ ຍົກໂຄງເຫຼັກຂຶ້ນ ຄັນບໍ່ໄດ້ລົດແມັກໂຄພວກໃສ່ກໍຫຍຸ້ງໄດ໋ເມື່ອຄືນນີ້ເດ້ເນາະ. ເນາະ ຄັນທ່ານມາເດີ ມາເອົາເດີ ພຸດຍັງມີຢູ່ເດ້ ຍັງມີເວລາໃຫ້ຢູ່ເນາະ. ອັນນີ້ພວກເຮົາກໍຕ້ອງເຮັດເອງເດ້ ເຮັດເອງເບິດນະ. ແຕ່ວ່າຄັນບໍ່ມີຜູ້ນຳໜ້າພາທາງນີ້ ອີ່ຫຍັງກໍເກີດຂຶ້ນຍາກເນາະ ແມ່ນບໍ່? ກໍເລີຍ ເອົາ ອາໄສຜູ້ໃດຜູ້ໜຶ່ງເປັນຜູ້ນຳໜ້າພາທາງ. ຄືນີ້ຄືກັນແຫຼະ ກໍຕ້ອງມີຜູ້ນຳ ນຳພາໃນການເຮັດ. ອາດຈະບໍ່ໄດ້ເຮັດຄືຜູ້ຕາມເດ້ ຄືພວກຍາດໂຍມ ພວກອ້າຍຈວຍ ເນນ ຄູບາອາຈານ ໂອ້ ກໍຂະຫຍັນຂັນແຂງ. ໄດ້ຍິນວ່າເຮົາໄດ້ພໍ້ພະພຸດທະເຈົ້າຍາກ ຍາກ ໄດ້ພໍ້ຄຳສອນຂອງພະອົງຍາກ. ກ່ອນທີ່ພະອົງຈະອຸບັດຂຶ້ນມາໃນໂລກໃຫ້ພວກເຮົາໄດ້ເຮັດບຸນເຈາະຈົງພະອົງນີ້ນະ ມັນຍາກຫຼາຍ. ໃນຄວາມທີ່ຍາກນັ້ນ ເຮົາພັດໄດ້ມາໝົດແລ້ວ. ເຮົາກໍເລີຍບໍ່ຢາກຈະປ່ອຍເວລາທີ່ເຮົາໄດ້ມາແສນຍາກນີ້ໃຫ້ຫຼຸດມືໄປຫັ້ນນະເນາະ. ເອົາລະ ເຂົາເຈົ້າກໍອາດຈະມີການຄົບງັນຊ່ວງສົງການ ມະຫໍລະສົບຄົບງັນຕ່າງໆຂອງເຂົາ, ແຕ່ສິ່ງເຫຼົ່ານັ້ນມັນບໍ່ໄດ້ເປັນໄປເພື່ອກຸສົນ, ບໍ່ໄດ້ເກື້ອກູນແກ່ສະຫວັນນິບພານອີ່ຫຍັງ. ພວກເຮົາກໍໃຊ້ຊ່ວງເວລາທີ່ເຂົາເຈົ້ານິຍົມກັນໄປເຮັດມະຫໍລະສົບຄົບງັນນີ້ລະ ດຶງຕົນເອງອອກມາ, ດຶງຄົນອື່ນທີ່ເຂົາພໍມີອຸປະນິໄສອອກມາໃນການຈະເລີນກຸສົນ, ມາຮ່ວມກັນເຮັດກຸສົນ ກິດຈະກຳອັນເປັນບຸນເປັນກຸສົນນີ້. ກໍໃຫ້ທຸກຄົນທຸກທ່ານກໍໃສ່ໃຈແບບນີ້ເນາະ. ເອົາລະເນາະ ມື້ກີ້ນີ້ຍົກຄາຖາຂຶ້ນມາໜ້ອຍໜຶ່ງ, ມື້ນີ້ຈະເອົາຄາຖາໃຫ້ສີ່ບາດຄາຖາ ໃຫ້ຈື່ເດີ. ນັດຖິວິດຊາສະມັງມິດຕັງ, ນະຈະພະຍາທິສະໂມ ຣິປຸ ນະຈະອັດຕະສະມັງເປມັງ ນະຈະກຳມະສະມັງພະລັງ. ຈື່ບໍ່ແມ່ຕູ້ສີ? ໜ້າຈະໄປກັນໃຫຍ່ ບໍ່ຈື່ກໍແມ່ນໄປກັນໃຫຍ່. ເອົາແປເປັນພາສາລາວໃຫ້ຟັງເນາະ. ພາສາບາລີມັນຈື່ຍາກ ເພາະມັນບໍ່ແມ່ນພາສາບ້ານເຮົາ. ນັດຖິວິດຊາສະມັງມິດຕັງ ແປວ່າ ມິດອື່ນຈະສະເໝີເໝືອນກັບວິດຊາຄວາມຮູ້ບໍ່ມີ. ນະຈະພະຍາທິສະໂມ ຣິປຸ ສັດຕູອື່ນຈະສະເໝີເໝືອນກັບພະຍາດຂອງຕົນບໍ່ມີ. ນະຈະອັດຕະສະມັງເປມັງ ຄວາມຮັກອື່ນຈະສະເໝີເໝືອນກັບຄວາມຮັກຕົນກໍບໍ່ມີ. ນະຈະກຳມະສະມັງພະລັງ ກຳລັງອື່ນໃດໃນໂລກນີ້ທີ່ຈະສະເໝີເໝືອນກຳລັງຂອງກຳກໍບໍ່ມີເຊັ່ນດຽວກັນ. ຈື່ເນາະບັດນີ້ເນາະ. ເອົາ ຈື່ເທື່ອລະໂຕກ່ອນເດີ. ມິດອື່ນສະເໝີເໝືອນກັບຄວາມຮູ້ວິຊາບໍ່ມີ. ສັດຕູອື່ນຈະສະເໝີເໝືອນກັບພະຍາດໂລຄາຂອງຕົນບໍ່ມີ. ຄວາມຮັກອື່ນຈະສະເໝີເໝືອນກັບຄວາມຮັກຕົນກໍບໍ່ມີ ແລະ ກຳລັງອັນອື່ນຈະສະເໝີເໝືອນກັບກຳລັງຂອງກຳບໍ່ມີ. ມື້ນີ້ຈະໃຫ້ສີ່ຂໍ້ນີ້ກັບບ້ານ. ຄັນຜູ້ໃດບໍ່ກັບບ້ານກໍຂົນຊາຍ. ເອົາສີ່ຂໍ້ນີ້ໄປຂົນຊາຍນຳເນາະ. ເປັນຫຍັງເພິ່ນຈຶ່ງບອກວ່າ ມິດອື່ນສະເໝີເໝືອນກັບຄວາມຮູ້ບໍ່ມີ? ເປັນຫຍັງຈຶ່ງເວົ້າແບບນັ້ນ? ເຖິງເຮົາຈະມີມິດດີ ມີສະຫາຍດີປານໃດກໍຕາມ, ແຕ່ດ້ວຍຄວາມທີ່ຕົວເອງເປັນຄົນໂງ່ເຂົາເບົາປັນຍາ, ປະໂຫຍດກໍເກີດຂຶ້ນໜ້ອຍ ແມ່ນບໍ່? ບາງຄົນມີມິດເຕັມບ້ານເຕັມເມືອງ, ມີສະຫາຍເຕັມບ້ານເຕັມເມືອງ, ແຕ່ຕົວເອງບໍ່ມີວິຊາຄວາມຮູ້ອີ່ຫຍັງ, ບໍ່ຮູ້ບາບບຸນຄຸນໂທດ, ບໍ່ຮູ້ວ່າອັນໃດເປັນເຫດເປັນຜົນ, ບໍ່ຮູ້ວ່າອັນໃດຊອບ ອັນໃດບໍ່ຊອບ. ເມື່ອຕົວເອງບໍ່ມີວິຊາຄວາມຮູ້, ເຮັດຖືກບໍ່ລະ? ເຮັດສິ່ງທີ່ເປັນປະໂຫຍດຖືກບໍ່? ຍາກ ແມ່ນບໍ່? ຍາກທີ່ຈະເຮັດຖືກເນາະ. ເມື່ອເຮັດບໍ່ຖືກ, ເຂົ້າໃຈບໍ່ຖືກ, ສິ່ງທີ່ຄວນເຮັດກັບບໍ່ເຮັດ, ສິ່ງທີ່ບໍ່ຄວນເຮັດກັບໄປເຮັດ. ເຊັ່ນດຽວກັນ, ຄົນເຮັດຜິດກັບສັນລະເສີນ, ຄົນເຮັດຖືກກັບຕຳໜິຕິຕຽນ. ພະພຸດທະເຈົ້າຕັດໄວ້ແບບນີ້ເດ້. ບຸກຄົນຜູ້ປະກອບດ້ວຍທຳສີ່ປະການນີ້ ຍ່ອມຖືກນຳໄປຖິ້ມໄວ້ແລ້ວໃນນະລົກ, ຍ່ອມຕົກນະລົກເໝືອນຖືກນຳໄປຖິ້ມໄວ້. ສີ່ປະການມີຫຍັງແດ່? ເພິ່ນບອກວ່າ ບຸກຄົນບໍ່ພິນິດ ບໍ່ພິຈາລະນາ ບໍ່ໃສ່ໃຈໃຫ້ແຍບຄາຍ, ຕຳໜິຄົນທີ່ຄວນສັນລະເສີນ. ບໍ່ພິຈາລະນາ ບໍ່ໃສ່ໃຈໃຫ້ແຍບຄາຍ, ສັນລະເສີນຄົນທີ່ຄວນຕຳໜິ. ບໍ່ພິນິດພິຈາລະນາ ບໍ່ໃສ່ໃຈໃຫ້ແຍບຄາຍ, ປູກຄວາມເຫຼື້ອມໃສໃນຖານະທີ່ບໍ່ຄວນເຫຼື້ອມໃສ. ບໍ່ພິນິດພິຈາລະນາ, ບໍ່ໃສ່ໃຈໃຫ້ແຍບຄາຍ, ບໍ່ປູກຄວາມເຫຼື້ອມໃສໃນທີ່ທີ່ຄວນເຫຼື້ອມໃສ, ໃນບຸກຄົນທີ່ຄວນເຫຼື້ອມໃສ. ບຸກຄົນຜູ້ປະກອບດ້ວຍທຳສີ່ປະການນີ້ຍ່ອມຕົກນະລົກ ເພິ່ນວ່າ, ເໝືອນຖືກນຳໄປຖິ້ມໄວ້. ຜູ້ທີ່ຄວນສັນລະເສີນເຮົາກັບໄປຕຳໜິ, ຜູ້ທີ່ຄວນຕຳໜິເຮົາກັບໄປສັນລະເສີນ, ຜູ້ທີ່ຄວນເຫຼື້ອມໃສເຮົາກັບບໍ່ເຮັດຄວາມເຫຼື້ອມໃສໃຫ້ເກີດຂຶ້ນ, ຜູ້ທີ່ບໍ່ຄວນເຫຼື້ອມໃສເຮົາກັບໄປເຮັດຄວາມເຫຼື້ອມໃສໃຫ້ເກີດຂຶ້ນ. ມັນກໍວິບັດແບບນີ້ເນາະ. ບາງຄົນເປັນຄົນບໍ່ດີ ມັກຂ້າສັດ, ມັກລັກຊັບ, ມັກປະພຶດຜິດໃນກາມ, ມັກເວົ້າຕົວະ, ມັກເວົ້າສໍ່ສຽດ, ມັກເວົ້າຄຳຫຍາບ, ມັກເວົ້າເພີ້ເຈີ້ເຫຼວໄຫຼ, ມັກເວົ້າເລື່ອງໄຮ້ສາລະຕ່າງໆ, ເຮັດແຕ່ສິ່ງທີ່ບໍ່ດີ, ເຮົາກັບໄປສັນລະເສີນ. ເມື່ອກີ້ນີ້ເຫັນໃນເຟສບຸກເນາະ, ມີຫຼວງຕາອົງໜຶ່ງ ເພິ່ນກໍມາໄລຟ໌ສົດ ແລ້ວກໍນັ່ງໄຫ້ຫັ້ນນະ ໄຫ້ກາງໄລຟ໌ສົດ. ເພິ່ນຊື່ວ່າຫຼວງຕາສິນຊັບ ຈະລະນະທຳໂມ, ຄົນມັກເອີ້ນເພິ່ນວ່າຫຼວງຕາສິ້ນຄິດ. ເພິ່ນບອກວ່າຢູ່ກັບລົມ, ແຕ່ມື້ນັ້ນເພິ່ນຢູ່ກັບໄມ ແລ້ວກໍໄຫ້ໜ້ອຍໜຶ່ງ. ກໍເລີຍມີຄະດີຄວາມກ່ຽວກັບການບຸກລຸກປ່າສະຫງວນແຫ່ງຊາດຂອງໄທພຸ້ນແຫຼະ. ແລ ຫຼາຍໆຄົນກໍອອກມາໃຫ້ກຳລັງໃຈເພິ່ນເດ້, ຫຼາຍໆຄົນກໍອອກມາຕຳໜິເພິ່ນ ວ່າເຮັດບໍ່ຖືກແນວນີ້ແນວນັ້ນເນາະ. ກໍເລີຍມີມະຫາ ປທ 9 ອົງໜຶ່ງ ມະຫາ ປທ 9 ເນາະ ອອກມາວິຈານ, ເອີ້ນໃຊ້ຄຳວ່າວິຈານ ກໍຄືມາຊີ້ແນະເຫດຜົນແຍງເລື່ອງລາວຕ່າງໆນັ້ນແຫຼະທີ່ເພິ່ນເວົ້າອອກມາ. ເພິ່ນກໍເລີຍໄປເວົ້າພາດພິງເຖິງຫຼວງຕາອົງນີ້. ໂອ້ ມັນເປັນຂ່າວດັງຂອງໄທເນາະ, ຄົນໄທບໍ່ຄືຄົນລາວເດ້ເນາະ. ເຂົາກໍເອົາໄປລົງຂ່າວຢ່າງໃຫຍ່ເລີຍ. ກໍມີໝໍໜຶ່ງ, ໝໍນີ້ກໍຊິເປັນເນັດໄອດອນຂອງໄທນີ້ແຫຼະເນາະ, ເອົາມາລົງຂ່າວຄືກັນ, ດ່າແຫຼກເລີຍຄືກັນ. ມະຫາຈົບ ປທ 9 ຮຽນມາອີ່ຫຍັງບໍ່ມີປັນຍາ ກໍວ່າ ຮຽນແບບນີ້ໄປຕາຍຊະດີກວ່າ ໄອ້ສັດ ໄອ້ຄວາຍ ອີ່ຫຍັງກໍວ່າໄປຊີ້ນະ. ດ່າພະເນາະ ອົງນີ້ກໍໄດ້. ເພິ່ນຄິດວ່າພະໄປດ່າຫຼວງຕາສິ້ນຄິດນະບໍ່ດີ, ແຕ່ເພິ່ນລືມຄິດໄປວ່າເພິ່ນໄປດ່າພະ ມັນກໍບໍ່ດີຄືກັນ. ເນາະ ເພິ່ນລືມນະ. ອາດຕະມາກໍເລີຍວ່າ ເປັນຫຍັງຈຶ່ງເປັນແບບນີ້? ເພາະວ່າເພິ່ນສັນລະເສີນຫຼວງຕາສິ້ນຄິດຢູ່, ເພິ່ນກໍເລີຍລືມໄປວ່າການສັນລະເສີນນີ້ນະ, ເຮົາສັນລະເສີນສິ່ງທີ່ຖືກຕ້ອງ ກໍເປັນຄຸນຄວາມດີໄປເນາະ, ຄັນສິ່ງທີ່ຜິດກໍວ່າໄປຕາມຜິດ. ແຕ່ວ່າເມື່ອມີຄົນມາຕຳໜິຕິຕຽນຜູ້ໃດຜູ້ໜຶ່ງ ເຮົາກໍໄປມີສ່ວນຮ່ວມນຳຊີ້ນະ. ເພິ່ນກໍໄປດ່າພະຫຼາຍນາທີເລີຍເດ້. ເຂົາກໍແຊເພິ່ນໄປປະມານ 600-700 ແຊ. ໂອ້ ຮ່ວມວົງອັນນີ້ ນັ່ງຢູ່ຊື່ໆ ຈ່າຍເງິນຄ່າອິນເຕີເນັດ ແລະ ເອົາບາບເຂົ້າມາຫາຕົວເອງ. ຍ້ອນຫຍັງນີ້ນະ? ວິຊາຄວາມຮູ້ບໍ່ມີ, ປັນຍາບໍ່ເກີດຂຶ້ນ. ທັງໆທີ່ໝູ່ດ່າໝູ່ວ່ານີ້ເປັນສິ່ງທີ່ເປັນຄຳຫຍາບຄາຍ, ເປັນວາຈາສໍ່ສຽດ ແມ່ນບໍ່? ເປັນວາຈາຂອງອະສັດບຸລຸດ. ໄປເບິ່ງຄອມເມັນ ໂອ້ຍ ສັນລະເສີນ ຈັ່ງແມ່ນດ່າຖືກໃຈກູຫຼາຍ ອີ່ຫຍັງກໍວ່າໄປແບບນີ້ນະ. ຮັບບາບເຂົ້າມາເຕັມໆເລີຍ. ເອົາແລະ ພະອົງນັ້ນທີ່ໄປເວົ້າໃຫ້ຄົນທີ່ເຮົາເຄົາລົບນັບຖືນັ້ນ ເພິ່ນຈະມີສິນຫຼືບໍ່ມີສິນກໍຕາມ, ແຕ່ເຈດຕະນາທີ່ເກີດຂຶ້ນໃນໃຈທີ່ເຮົາໄປດ່າໄປວ່າ ເປັນບຸນຫຼືເປັນບາບ ແມ່ຂາວນາງ? ເປັນບາບໄປແລ້ວ. ຜູ້ໃດຮັບບາບແທນເຮົາ? ບໍ່. ຖ້າຫາກເກີດວ່າຜູ້ນັ້ນເພິ່ນມີສິນຂຶ້ນມາຕື່ມອີກເດ້ ເອົາ ສິນເພິ່ນນີ້ມີຢູ່ຫຼາຍພັນຂໍ້ ເພິ່ນຜິດໄປຈັກ 10 ຂໍ້ ເອົາ ຫຼື 100 ຂໍ້ຊະ ເຫຼືອອີກຈັກພັນ? ເຫຼືອອີກຫຼາຍພັນຂໍ້ເນາະ. ພໍ່ແມ່ອອກ ມີຫ້າຂໍ້ ໄປຕົວະຊະຊ່ວງສົງການນີ້ ເຫຼືອສີ່, ໄປດື່ມນ້ຳເມົາອີກໜຶ່ງ ເຫຼືອເທົ່າໃດ? ໄປປີ້ງເປັດອີກຈັກບາດໜຶ່ງ ເຫຼືອສອງ. ເອົາລະ ເອົາຈົ່ງໄວ້ຊະ ໄອ້ສອງຂໍ້ນີ້ນະ. ເນຍ ຜິດສາມຂໍ້ເຫຼືອສອງເນາະ, ແຕ່ເພິ່ນນີ້ຫຼາຍພັນຂໍ້ນະ ມັນກໍຍັງເຫຼືອຫຼາຍນະ. ແຕ່ດ້ວຍຄວາມທີ່ເຮົາບໍ່ໄດ້ຟັງທຳແທ້ໆ ເພິ່ນກໍບອກວ່າ ຂ້ອຍກໍຈົບ ປທ 3 ພຸ້ນໃດ໋ ເພິ່ນວ່າ ແຕ່ຂ້ອຍສິກອອກມາ ຂ້ອຍຮູ້ວ່າຂ້ອຍເຮັດບໍ່ໄດ້ ຂ້ອຍກໍສິກດີກວ່າ. ຄັນພວກເຈົ້າຈົບ ປທ 9 ບໍ່ມີປັນຍາແບບນັ້ນກໍເຊົາຊະ, ສິກອອກມາເປັນແນວນີ້ແນວນັ້ນຊະ ກໍດ່າເສຍຫາຍໄປ. ແຕ່ເຮົານີ້ບໍ່ໄດ້ໄປເຂົ້າຂ້າງໃຜດອກ ເຮົານີ້ນະ, ແຕ່ເຮົາໄປຟັງເບິ່ງແລ້ວ ເວລາປັນຍາມັນບໍ່ເກີດຂຶ້ນ ຄວາມຮູ້ມັນບໍ່ເກີດຂຶ້ນນີ້ນະ ມັນກໍສາມາດເຮັດໄດ້ທຸກຢ່າງຫັ້ນນະເນາະ. ສັນລະເສີນຄົນທີ່ບໍ່ຄວນສັນລະເສີນ, ຕຳໜິຄົນທີ່ຄວນສັນລະເສີນ, ສັນລະເສີນຄົນທີ່ຄວນຕຳໜິ. ເຫັນບໍ່? ທີ່ຄວນສັນລະເສີນຫຍັງ ການດ່າການວ່າກັນເນາະ, ມັນບໍ່ຄວນສັນລະເສີນເລີຍແມ່ນບໍ່? ແຕ່ເຮົາກໍໄປສັນລະເສີນ ແຊແລ້ວແຊອີກ ຄອມເມັນສະໜັບສະໜູນແລ້ວສະໜັບສະໜູນອີກ. ອັນນີ້ເອີ້ນວ່າເອົາຄວາມຊົ່ວຂອງຄົນອື່ນມາເປັນຄວາມຊົ່ວຂອງຕົນ, ເອົາບາບຂອງຄົນອື່ນມາເປັນບາບຂອງຕົນ. ບໍ່ເໝາະບໍ່ສົມບໍ່ຄວນສຳລັບພຸດທະສາສະນິກະຊົນຄືພວກເຮົາ. ພວກເຮົາຄືກັນເດ້ ແມ່ຂາວແມ່ຊີຄືກັນເດ້. ບໍ່ແມ່ນໄປເຫັນເຂົາແລ້ວຊິໄປນຳຄອມເມັນຕາມເຂົາ, ຊິໄປແຊຕາມເຂົາບໍ່ໄດ້ເດ້, ບໍ່ໃຫ້ເຮັດເດີ. ເຖິງຈະມີແບບໃດກໍຢ່າ, ຄັນເພິ່ນສະແດງທຳ ແຊທຳມະ ດີ, ບໍ່ເປັນຫຍັງ. ອັນໄປດ່າກັນແລ້ວໄປແຊນີ້ບໍ່ຄວນ, ພວກເຮົາບໍ່ເຮັດຈັ່ງຊັ້ນ. ແຕ່ກໍຍອມຮັບຕາມຄວາມເປັນຈິງໃຫ້ໄດ້ວ່າ ເມື່ອວິຊາຄວາມຮູ້ມັນບໍ່ເກີດຂຶ້ນ, ຄົນເຮົາຈະເຮັດໃຫ້ຖືກຕ້ອງມັນຍາກ. ບາງເທື່ອຄິດວ່າຕົວເອງເຮັດດ້ວຍປັນຍາ, ແຕ່ຄວາມຈິງແລ້ວເຮັດດ້ວຍຄວາມໂງ່ເຂົາກໍມີ. ຄືແນວນີ້ແຫຼະເນາະ. ມີໂທດບໍ່ນີ້ ວິຊາຄວາມຮູ້ບໍ່ເກີດຂຶ້ນນະ? ບາງຄັ້ງໄປເຮັດຈັ່ງໃດລະ? ໄປດ່າວ່າ ໄປຕຳໜິຕິຕຽນພະອະລິຍະເຈົ້າ, ຢ່າງເຊັ່ນພະໂກກາລິກະ ແມ່ນບໍ່? ໄປຕຳໜິພະສາລີບຸດ ພະໂມກຄັນລານະ ສຸດທ້າຍກໍລົງນະລົກ. ເປັນຫຍັງຄືໄປຕຳໜິລະແມ່ຂັນ? ວິຊາຄວາມຮູ້ປັນຍາມັນບໍ່ເກີດຂຶ້ນ, ອະວິຊາຄວາມໂງ່ເຂົາມັນຄອບງຳຈິດໃຈ, ມັນຄອບງຳຈິດໃຈ. ບໍ່ແມ່ນແຕ່ຕົວເອງເດ້ນະ, ພະເທວະທັດຄືກັນເດ້, ບໍ່ແມ່ນແຕ່ຕົວເອງເດ້ ໄປທຳຮ້າຍພະພຸດທະເຈົ້ານະ. ລາກໝູ່ມາກໄປນຳ ບາດນີ້ແມ່ອອກເອີຍ, ລາກຕະກຸນອຸປະຖາກໄປນຳ, ລາກຜູ້ນີ້ຜູ້ນັ້ນໄປນຳ, ເຮັດໃຫ້ໝູ່ໄດ້ຮັບທຸກນຳ ເກີດຈາກຄົນດຽວ. ເບິ່ງແມ ເຮົາຄືກັນໄດ໋ ຕ້ອງໄດ້ໃສ່ໃຈໃຫ້ດີ ພິຈາລະນາໃຫ້ແຍບຄາຍ ຈະເວົ້າຈະວ່າ ໂດຍສະເພາະສັງຄົມໂຊຊຽວນີ້ເນາະ ຈະໄປແຊ ຈະໄປຄອມເມັນອັນໃດອັນໜຶ່ງນີ້ ຕ້ອງຕະໜັກໃຫ້ດີວ່າ ເບິ່ງໃຈເຮົາກ່ອນ. ຕອນນີ້ໃຈຂ້ອຍປະກອບດ້ວຍໂທສະບໍ່? ຄັນຍັງປະກອບດ້ວຍໂທສະນີ້ຢ່າຟ້າວ ຢ່າຟ້າວໄປແຊໄປຄອມເມັນອີ່ຫຍັງ. ຄັນຊິໄປຄອມເມັນກໍໃຫ້ແນວດີໆ ເຕືອນຈິດສະກິດໃຈອີ່ຫຍັງກໍຈັ່ງຄ່ອຍວ່າ ຫາແນວອື່ນລະບໍ່ເຮັດນະ. ວິຊາຄວາມຮູ້ມັນບໍ່ເກີດຂຶ້ນ ມັນກໍເປັນແບບນີ້ແຫຼະ. ຂ້າແມ່ໄດ້ບໍ່? ຂ້າພໍ່ກໍໄດ້ ແມ່ນບໍ່? ຕຳໜິຕິຕຽນພະອະລິຍະເຈົ້າກໍໄດ້. ຄວາມເຫັນຜິດກໍຄອບງຳຈິດໃຈອີກຕ່າງຫາກ. ພະພຸດທະເຈົ້າເລີຍບອກວ່າ ພິກຂຸທັງຫຼາຍ, ເຮົາໄດ້ເຫັນບຸກຄົນບາງຄົນໃນໂລກນີ້ ປະກອບກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ, ເປັນຜູ້ມັກຕຳໜິຕິຕຽນພະອະລິຍະເຈົ້າ, ມີຄວາມເຫັນຜິດ ແລະ ຍຶດຖືໃນກຳອັນເກີດຂຶ້ນຈາກຄວາມເຫັນຜິດນັ້ນພ້ອມ. ຫຼັງຈາກແຕກກາຍ ແລະ ທຳລາຍແລ້ວ ຍ່ອມເຂົ້າເຖິງອະບາຍ ທຸກຄະຕິ ວິນິບາດນະລົກ. ພິກຂຸທັງຫຼາຍ, ສິ່ງທີ່ເຮົາເວົ້າມານີ້ ເຮົາບໍ່ໄດ້ເຫັນຄົນອື່ນ, ເຮົາບໍ່ໄດ້ຮັບຮູ້ມາຈາກຄົນອື່ນແລ້ວມາເວົ້າ. ແທ້ທີ່ຈິງແລ້ວເຮົາໄດ້ເຫັນເອງ, ຮັບຮູ້ມາເອງ, ກະຈ່າງແຈ້ງເອງ, ຈຶ່ງນຳມາກ່າວແບບນີ້. ປະກອບກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ, ມັກຕຳໜິຕິຕຽນພະອະລິຍະເຈົ້າ, ມີຄວາມເຫັນຜິດ, ຍຶດຖືການກະທຳກຳຊົ່ວອັນເກີດຂຶ້ນຈາກຄວາມເຫັນຜິດນັ້ນພ້ອມ, ຕາຍແລ້ວຕົກນະລົກແນ່ນອນ. ພະພຸດທະເຈົ້າເວົ້າແບບນີ້ເດ້. ວິຊາຄວາມຮູ້ມັນບໍ່ເກີດຂຶ້ນນີ້ ໂອ້ ຕາຍເນາະ. ມີໝູ່ຫຼາຍກໍຢ່າໄດ້ນີ້. ສົມມຸດແມ່ນາງນີ້ມີໝູ່ຢູ່ 1000 ຄົນ, ແມ່ນາງໂພສດ່າຄົນຈັກຄົນໜຶ່ງ ແລະ ມີຄົນໄປແຊອີກ 1000 ມິດຊ່ອຍແຊແບບນີ້ດີບໍ່? ມີມິດຫຼາຍໄດ້ດີບໍ່ແບບນີ້? ບໍ່ມີການຫ້າມປາມເລີຍ. ແມ່ນາງ ບໍ່ເໝາະບໍ່ສົມບໍ່ຄວນໄດ້ໂພສລົງແບບນີ້, ດ່າເຂົາແບບນີ້, ຕຳໜິຕິຕຽນແບບນີ້, ກະທຳແບບນີ້, ສົມມຸດນະເນາະ. ອັນນັ້ນເອີ້ນວ່າມິດບໍ່? ບໍ່ເອີ້ນວ່າມິດເນາະ, ເປັນມິດທີ່ບໍ່ແມ່ນມິດ ອັນນີ້ນະ. ຮັກແພງເຮົາຢູ່ ແຕ່ວ່າວິຊາຄວາມຮູ້ເຂົາກໍບໍ່ເກີດຂຶ້ນຄືກັນ, ມັນກໍເລີຍໄປໃນທາງດຽວກັນເລີຍນະ. ສະນັ້ນໃນຄາຖານີ້ເພິ່ນກໍເລີຍບອກວ່າ ນັດຖິວິຊາສະມັງມິດຕັງ, ມິດໃດໆຈະສະເໝີເໝືອນກັບວິຊາຄວາມຮູ້ບໍ່ມີ. ວິຊາຄວາມຮູ້ເທົ່ານັ້ນພາຄົນໄປສູ່ສຸຄະຕິ, ໄປສູ່ໂລກສະຫວັນ, ບັນລຸມັກຜົນນິບພານ. ມິດຫຼາຍໆຄົນບາງເທື່ອກໍດຶງເຮົາລົງຕ່ຳຊ້ຳກໍມີ, ແມ່ນບໍ່? ດຶງເຮົາລົງຕ່ຳຊ້ຳກໍມີເນາະ. ໜ້າຈະພໍເຂົ້າໃຈເນາະ. ໃຫ້ຄາຖານີ້ບໍ່ໄດ້ໃຫ້ໄປຈົ່ມ ແລະ ລ່ຳ ແລະ ລວຍອີ່ຫຍັງ ບໍ່ແມ່ນເດ້. ໃຫ້ຄາຖາເຕືອນໃຈ. ຂໍ້ທີສອງນີ້ລະ ນະຈະພະຍາທິສະໂມລິປຸ. ລິປຸກໍຄືສັດຕູ. ສັດຕູອື່ນຈະສະເໝີເໝືອນກັບພະຍາດໂລຄານີ້ບໍ່ມີເນາະ. ບາງຄົນນີ້ມີສັດຕູເປັນຄົນເກັ່ງກ້າສາມາດ, ເປັນຄົນມີເວດມົນກົນຄາຖາ, ແຕ່ວ່າບາງຄັ້ງບາງຄາວບໍ່ສາມາດທຳຮ້າຍເຮົາໄດ້ເດ້, ເຫັນບໍ່? ບໍ່ສາມາດທຳຮ້າຍເຮົາໄດ້. ແມ້ແຕ່ພະລາຊາບາງພະອົງນີ້ນະ, ຈະມີພະລາຊາເມືອງອື່ນທີ່ມີກອງທັບແວດລ້ອມຢູ່ຫຼວງຫຼາຍພາຍມາກ, ແຕ່ກະບໍ່ຊື່ວ່າສັດຕູທີ່ຈະເໝືອນກັບພະຍາດໂລຄາ. ຄັນພະຍາດໂລຄາມັນເກີດຂຶ້ນແລ້ວ ບໍ່ຈຳເປັນຕ້ອງມີຜູ້ອື່ນມາ ແມ່ນບໍ່ແມ່ນາ? ຮ້ອງໄຫ້ໂອຍໂອຍຢູ່ເນາະ, ຮ້ອງໄຫ້ໂອຍໂອຍຢູ່. ສະນັ້ນພະຍາດນີ້ແຫຼະຈຶ່ງເປັນສັດຕູທີ່ແທ້ຈິງຂອງເຮົາເລີຍຕອນນີ້. ອັນນີ້ສັດຕູບຽດບຽນກາຍເດ້, ເຮົາເວົ້າສັດຕູພາຍນອກ, ບໍ່ໄດ້ແມ່ນສັດຕູຄືກິເລດ, ເຮົາບໍ່ໄດ້ເວົ້າໝາຍເຖິງຕົວນັ້ນເນາະ. ສັດຕູຄືໂລກນີ້ຈຶ່ງເປັນສັດຕູໃນພາຍໃນທີ່ມັນຍ່ຳຍີເຮົາໄດ້. ໄປຢູ່ໃສ ໜີໄປໃສໄປໃດ ມັນກໍຕາມເຮົາໄປ. ເຮົາອາດຈະໜີລອດຈາກເງື້ອມມືຂອງສັດຕູອື່ນໄດ້. ຢ່າງເຊັ່ນ ຊ່ວງສະໄໝກ່ອນເນາະ ຮູ້ຈັກອຸສາມາ ບິນລາດິນບໍ່? ຄັນເດັກນ້ອຍກໍຊິບໍ່ຮູ້ດອກ ຄັນຜູ້ເຖົ້ານີ້ຍັງໄດ້ຮູ້ແຫຼະເນາະ. ອຸສາມາ ບິນລາດິນນີ້ນະ ສະຫະລັດຕາມຈັບລາວແມ່ນບໍ່? ໂອ້ ລາວໄປຫຼົບຢູ່ພື້ນໃຕ້ດິນ ເຮັດອຸໂມງ ຜ່າຕັດແປງໂສມໜ້າອີ່ຫຍັງຢ່າງດີເລີຍ. ແຕ່ສຸດທ້າຍເປັນຈັ່ງໃດລະ? ຈັບໄດ້ຄືເກົ່າບໍ່? ຈັບໄດ້ຄືເກົ່າເນາະ. ແຕ່ຕອນໜີໄດ້ກໍມີແມ່ນບໍ່? ແຕ່ພະຍາດນີ້ ເອົ້າ ສົມມຸດວ່າເຮົາໄປຢູ່ໃຕ້ພື້ນດິນພຸ້ນ ພະຍາດມັນໜີຈາກເຮົາບໍ່? ບໍ່ໜີ. ໄປຢູ່ປາສາດຊັ້ນທີລະ 100 ຊັ້ນທີເທົ່າໃດກໍຕາມແຫຼະ ສູງສົ່ງ ພົ້ນບໍ່ຈາກພະຍາດ? ບໍ່. ພະຍາດນີ້ແຫຼະຈຶ່ງຊື່ວ່າເປັນສັດຕູທີ່ບໍ່ມີສັດຕູອື່ນສະເໝີເໝືອນ. ນາຍົກລັດຖະມົນຕີບໍ ປະທານປະເທດບໍ ປະທານາທິບໍດີບໍ ກໍຕາຍຍ້ອນໂລກຫັ້ນແຫຼະເນາະ ຕາຍຍ້ອນໂລກໄພໄຂ້ເຈັບ. ໂລກໄພໄຂ້ເຈັບຄອບງຳ ບາງເທື່ອຍ່າງກໍຍ່າງຊິບໍ່ໄດ້ ເປັນຫຍັງລະ? ໂລກເກົາ. ນັ່ງກໍໂອຍໂອຍຢູ່ ເປັນຫຍັງລະ? ກະດູກທັບເສັ້ນ. ລຸກຂຶ້ນກໍເຊໄປ ເປັນຫຍັງລະ? ຄວາມດັນ. ມີແຕ່ແນວກັບແນວ. ກິນອາຫານດີໆກໍກິນບໍ່ໄດ້ ເປັນຫຍັງ? ກະເພາະ. ມັງລວຍເດ້ ມີອຳນາດວາດສະໜາ ມີຍົດຖາບັນດາສັກເດ້ ແຕ່ກໍຕ້ອງພ່າຍແພ້ໃຫ້ກັບສັດຕູໂຕສະກາດ ຄືໂລກໄພໄຂ້ເຈັບຂອງຕົວເອງນີ້. ສະນັ້ນໃນຄາຖານີ້ເພິ່ນກໍເລີຍບອກວ່າ ສັດຕູອື່ນຈະສະເໝີເໝືອນກັບພະຍາດໂລຄາບໍ່ມີ. ແຕ່ເຮົາກຳລັງນຳສັດຕູເຂົ້າມາຫາເຮົາເອງ ໂດຍການບໍ່ຄ່ອຍພັກຜ່ອນ ໂດຍການເສບແຕ່ຂອງທີ່ມັນນຳໂລກເຂົ້າມາໃຫ້ເຮົາ ໄປຢູ່ໃນສະພາບດິນຟ້າອາກາດທີ່ບໍ່ຄ່ອຍດີ. ຈິດໃຈຂອງເຮົານີ້ກໍມີແຕ່ຄວາມໂລບໂມໂທສັນ ມີແຕ່ຄວາມໂກດເຄືອງພະຍາບາດມັນໃຫ້ຄອບງຳ ກໍເລີຍເປັນເຫດໃຫ້ເກີດໂລກ. ໂລກນີ້ມັນເກີດຢູ່ສີ່ຖານະ ຫຼືແປດຖານະ. ອັນນີ້ຈະເວົ້າສີ່ຖານະໃຫຍ່ໆໃຫ້ຟັງກ່ອນ. ໜຶ່ງ ໂລກເກີດຈາກກຳ. ສອງ ໂລກເກີດຈາກຈິດ. ສາມ ໂລກເກີດຈາກອຸຕຸ. ສີ່ ໂລກເກີດຈາກອາຫານ. ໂລກບາງຢ່າງນີ້ເກີດຈາກກຳ ຍາດໂຍມເອີຍ. ເຫັນບໍ່ ບາງຄົນເປັນຂີ້ທູດຄູດທັງ ມີຫຼາຍໆຢ່າງເນາະ ທີ່ມັນບໍ່ສາມາດຮັກສາໄດ້ເລີຍ. ນີ້ໂລກທີ່ເກີດຈາກກຳ ຮັກສາແນວໃດກໍບໍ່ຫາຍ. ໂລກທີ່ເກີດຈາກຈິດ ຄິດແຕ່ແນວລົບ ເພິ່ນໃຫ້ຄິດແຕ່ແນວບໍ່ດີ ຟຸ້ງສ້ານ ລຳຄານ ພະຍາບາດ ມາດຮ້າຍ ວິຕົກກັງວົນ ຈິດໃຈບໍ່ຄ່ອຍໄດ້ຮັບຄວາມສະຫງົບ ເປັນໂລກບາດນີ້ ມະເຮັງກໍຕາມມາ ຄວາມດັນ ເບົາຫວານ ອີ່ຫຍັງຕາມມາໝົດເລີຍບາດນີ້ເນາະ. ເກີດມາຈາກຄວາມຄຽດ ຄືຈິດໃຈມັນບໍ່ສະຫງົບ ເນຍ ມັນບໍ່ມີອຸບາຍໃນການວາງໃຈ ໂລກມັນກໍເກີດຂຶ້ນ. ແຄ່ປັບໃຈມັນຫາຍໄດ້ໂຕນີ້ ປັບໃຈກໍຫາຍ. ໂລກບາງຢ່າງເກີດຈາກອຸຕຸ ບາດນີ້ຮ້ອນເກີນໄປ ໜາວເກີນໄປ ຊື້ນເກີນໄປ ແຫ້ງແລ້ງເກີນໄປ ມັນກໍເລີຍເຮັດໃຫ້ໂລກມັນເກີດຂຶ້ນໄດ້ຄືກັນ. ອັນນີ້ກໍແຄ່ປ່ຽນສະພາບອາກາດກໍໂລກຫາຍໄດ້. ໂລກບາງຢ່າງເກີດຈາກອາຫານ. ອາຫານທີ່ກິນເຂົ້າໄປນີ້ ມາເບິ່ງຊຸມື້ນີ້ແມ ມີແຕ່ຟອກໂມນເນາະ ເຂົາເອີ້ນອີ່ຫຍັງ ເຂົາເຮັດໃຫ້ອາຫານສົດໆຢູ່ຕະຫຼອດນີ້ນະ. ເຂົາໄປໃສ່ນ້ຳຢາມາໝົດແຫຼະ ໄປວາງຂາຍຢູ່ຕະຫຼາດສົດ ເພິ່ນວ່າ ໝາກໄມ້ສົດ ໄປເບິ່ງງ່ວນມັນຫ່ຽວໝົດລະ ດຶງອອກມາຫຼົ່ນໝົດ. ຜັກສົດວ່າຊັ້ນ ມີແຕ່ສານເຄມີ. ຊີ້ນສົດ ຂ້າມາແລ້ວ 3 ເດືອນ. ປາໝຶກສົດ ກຸ້ງສົດ ທີ່ແທ້ແລ້ວມັນແຊ່ນ້ຳຢາມາຮຽບຮ້ອຍ. ໄປຊື້ ອັນແມ່ຂາວນາງອາດຈະໄປຊື້ພວກກະຮອກເນາະ ພວກກະຮອກປ່າມາ ໄປຈັບເບິ່ງມັນຍັງອຸ່ນໆຢູ່ເດ້ ເພິ່ນວ່າ. ເຂົາໃສ່ໂຊດາໄຟ ເຂົາໃສ່ຫຍັງມາຮຽບຮ້ອຍ ຄືວ່າຍັງອຸ່ນໆ ທີ່ແທ້ແລ້ວສານເສບຕິດ ຂໍອະໄພ ສານພິດທັງນັ້ນເລີຍ ມັນເຂົ້າມາຮ່າງກາຍເຮົາ ແລ້ວມັນກໍເປັນເຫດໃຫ້ເກີດໂລກໄພໄຂ້ເຈັບ. ຄັນເຮົາກໍເລີຍຕ້ອງຄວບຄຸມອາຫານ. ຊຸມື້ນີ້ອາຫານມີແຕ່ແບບນັ້ນອີ່ຫຼີເດ້ ພວກນ້ຳຕົງນ້ຳຕານ ນ້ຳອັດລົມ ອີ່ຫຍັງພວກນີ້. ເວົ້າຫຍອກແມ່ຂາວນາງຢູ່ມື້ນັ້ນ ໂອ້ຍ ແລ້ວງານຈາລິກທຸດົງ ອາດຕະມາຕ້ອງໄປກວດເບິ່ງກະດູກນັ້ນແຫຼະ ເພາະມື້ໜຶ່ງຢ່າງໜ້ອຍສາມກະປ໋ອງ ບໍ່ໂຄກຊີໂຮ່ກໍແມ່ນໂຊດາໝາກນາວ. ມັນລະໝູນກັນຢູ່ແນວນີ້ເນາະ ມັນເລີຍເອົາແຕ່ພວກທີ່ເຮັດໃຫ້ກະດູກພຸນນີ້ເຂົ້າໄປ. ແຕ່ວ່າມັນຮ້ອນເນາະ ມັນໄດ້ຂອງເຢັນໆ ໂອ້ ມັນກໍຮູ້ສຶກມີແຮງແມ່ນບໍ່? ມັນກໍເລີຍເປັນແບບນັ້ນໄປ. ຄັນຖ້າພວກເຮົາກໍເລີຍບໍລິໂພກແຕ່ສານເຄມີເຂົ້າໄປ ກໍຕ້ອງຍອມຮັບວ່າໂລກມັນກໍເກີດຂຶ້ນ. ບາງເທື່ອນີ້ໂລກເກີດຈາກຫຍັງລະ? ເກີດຈາກເສມຫະ ເກີດຈາກນ້ຳບີ ເພິ່ນກໍວ່າໄປ. ແລະມີອີກຢ່າງໜຶ່ງກໍຄື ໂລກເກີດຈາກການບໍລິຫານຕົນບໍ່ດີ ນັ່ງດົນເກີນໄປ. ໂດຍສະເພາະພະສົງອົງຄະເຈົ້ານີ້ ຈະໃຊ້ອິລິຍາບົດນັ່ງຫຼາຍກວ່າ ນັ່ງສະມາທິບໍ ນັ່ງສອນໜັງສື ນັ່ງຮຽນໜັງສື ນັ່ງເທດ ນັ່ງໄຫວ້ພະສວດມົນແມ່ນບໍ່? ມື້ໜຶ່ງ ມື້ນີ້ ອິລິຍາບົດນີ້ມັນຫຼາຍ ເປັນເຫດໃຫ້ເກີດໂລກກໍມີ ໂດຍສະເພາະໂລກກະດູກທັບເສັ້ນ. ອັນນີ້ມີບັນຫາພະນີ້ນະ ໂລກກະດູກທັບເສັ້ນນີ້ມີຫຼາຍເດ້ເນາະ ເພາະວ່ານັ່ງຫຼາຍ. ບາງຄົນຍ່າງຫຼາຍເກີນໄປກໍມີໂລກ ຢືນດົນເກີນໄປກໍມີໂລກ ນອນຫຼາຍເກີນໄປກໍມີໂລກ. ອິລິຍາບົດຂອງພວກເຮົາກໍເລີຍຕ້ອງປ່ຽນແປງເດ້ ຕ້ອງບໍລິຫານອິລິຍາບົດໃຫ້ດີ ໂລກມັນຈຶ່ງຈະບໍ່ເກີດຂຶ້ນ ໂລກຈຶ່ງຈະບໍ່ເກີດຂຶ້ນເນາະ. ນີ້ ເພິ່ນເລີຍເວົ້າວ່າ ໂລກນີ້ນະ ເປັນສັດຕູທີ່ບໍ່ມີສັດຕູອື່ນສະເໝີເໝືອນ. ຕົວທີສາມແມ່ນຫຍັງລະ? ນະຈະອັດຕະສະມັງເປມັງ ຄວາມຮັກທີ່ສະເໝີເໝືອນກັບຄວາມຮັກຕົນບໍ່ມີ. ຫາກໃນພຸດທະພົດເພິ່ນຈະໃຊ້ຄຳວ່າ ນັດຖິອັດຕະສະມັງເປມັງ ຄວາມໝາຍອັນດຽວກັນ ແປແບບດຽວກັນເລີຍ. ຄວາມຮັກທີ່ສະເໝີເໝືອນກັບຄວາມຮັກຕົນບໍ່ມີ. ເຮົາອາດຈະບອກວ່າເຮົາຮັກລູກຫຼາຍ ຮັກເມຍຫຼາຍ ຮັກສາມີຫຼາຍ ຮັກພໍ່ຮັກແມ່ຫຼາຍ ຮັກລູກນ້ອງບໍ ຮັກເພື່ອນມິດສະຫາຍຫຼາຍ. ເຮົາຈະບອກວ່າເຮົາຮັກອີ່ຫຍັງຫຼາຍກໍຕາມແຕ່ໃນໂລກອັນນີ້ ແຕ່ສຸດທ້າຍແລ້ວກໍຄື ເຮົາຫວັງໃຫ້ຕົວເອງມີຄວາມສຸກ. ຂ້ອຍໄດ້ຮັກແລະຂ້ອຍມີຄວາມສຸກ ແມ່ນບໍ່ນີ້? ຢ່າຖິ້ມຂ້ອຍເດີ ຂ້ອຍຢູ່ບໍ່ໄດ້ເດ້ ຂ້ອຍຕາຍແທ້ເດ້ ເພິ່ນວ່າ. ບາງຄົນນະແມ່ນບໍ່? ສົ່ງອັນຮູບໄຫ້ເຊັດຂີ້ມູກໄປຫາກັນອີກໄດ໋ ເຈົ້າເບິ່ງດູນີ້ນະ ຂ້ອຍທຸກທໍລະມານສ່ຳໃດນີ້ນະ ເພິ່ນວ່າ. ໂອ້ຍ ຮັກຕົນເອງ ບໍ່ແມ່ນຮັກຜູ້ອື່ນດອກ. ບໍ່ຢາກໃຫ້ຕົວເອງທຸກ ຢາກໃຫ້ຕົວເອງມີຄວາມສຸກນະ. ບາງຄັ້ງຕ້ອງຂ້າເຂົາບໍ່ນີ້? ຢາກໃຫ້ຕົວເອງມີຄວາມສຸກນີ້ ມີ. ບາງຄັ້ງຕ້ອງລັກຂະໂມຍ, ບາງຄັ້ງຕ້ອງປະພຶດຜິດໃນກາມ, ບາງຄັ້ງຕ້ອງເວົ້າຕົວະ, ບາງຄັ້ງຕ້ອງສໍ້ສຽດຄົນອື່ນ, ບາງຄັ້ງຕ້ອງວ່າຈາຫຍາບຄາຍ, ຕ້ອງສໍ້ສຽດ, ບາງຄັ້ງກໍເວົ້າເພ້ອເຈ້ອເຫຼວໄຫຼ. ບາບອະກຸສົນຢ່າງອື່ນມັນກໍເກີດຂຶ້ນຍ້ອນຮັກຕົນນີ້ແຫຼະເນາະ, ຍ້ອນຮັກຕົນ. ເຈົ້າຈະບອກວ່າຮັກລູກ ເຮັດເພື່ອລູກກໍຕາມ, ເພາະວ່າເຈົ້າເຫັນລູກເຈົ້າໄດ້ດີມີສຸກ ແລະເຈົ້າມີຄວາມສຸກ, ຄືເຈົ້າຢາກໃຫ້ຕົວເອງມີຄວາມສຸກນັ້ນເອງ. ໃຫ້ຄອບຄົວເຈົ້າມີຢູ່ມີກິນ, ໃຫ້ຄອບຄົວເຈົ້າອຸດົມສົມບູນ, ກໍຍ້ອນຮັກຕົວເອງ, ຕົວເອງມີຄວາມສຸກ. ຢາກໃຫ້ຄົນອື່ນນີ້ມາຍ້ອງຍໍສັນລະເສີນເທົ່ານັ້ນ, ຍ້ອງຍໍສັນລະເສີນຄອບຄົວຂອງຕົວເອງ, ລູກຫຼານຂອງຕົວເອງເປັນຕົ້ນ, ກໍຍ້ອນວ່າຢາກໄດ້ຍິນຄຳນັ້ນ, ເພາະໄດ້ຍິນຄຳນັ້ນແລ້ວມີຄວາມສຸກ, ຮັກຕົນເອງທັງໝົດເລີຍ. ພະພຸດທະເຈົ້າກໍເລີຍບອກວ່າ ນັດຖິອັດຕະສະມັງເປມັງ. ຄາຖານີ້ກໍເລີຍໃຊ້ຄຳວ່າ ນະຈະອັດຕະສະມັງເປມັງ. ຄວາມຮັກອື່ນສະເໝີເໝືອນກັບຄວາມຮັກຕົນບໍ່ມີ. ຄັນເຮົາຮັກຕົນແທ້ໆນີ້ນະ, ຄັນຄົນຮັກຕົນແທ້ນີ້ນະ ຕ້ອງຮັກສາຕົນພ້ອມເດ້. ອັນນີ້ພວກເຮົາຮັກຕົນເອງ ກັບເຮັດຄວາມຊົ່ວເພື່ອຕົນເອງ ແລະຜົນຂອງຄວາມຊົ່ວມັນກໍຕ້ອງເຮັດໃຫ້ຕົວເອງປະສົບທຸກໃນອະນາຄົດ ແມ່ນບໍ່? ຮັກຕົນເອງໄປຂ້າເຂົາ ມັນກໍເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ຕົນເອງນີ້ແຫຼະຈະເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ເກີດມາພົບຊາດໃດກໍອາຍຸສັ້ນ ແມ່ນບໍ່? ນີ້ ແມ້ແຕ່ການລັກຂະໂມຍຄືກັນ. ຫຼາຍໆຄົນເນາະ ໂດຍສະເພາະຊ່ວງນີ້ເລີ່ມແລ້ວເດ້. ມື້ວານນີ້ມັນມີຂ່າວຢູ່ທາງເມືອງຄຳເກີດ ລົດແກ່ນ້ຳມັນລະເບີດຕຸ້ມກາງທາງເລີຍ. ຄັນໜຶ່ງເທົ່າໃດ ລົດແກ່ນ້ຳມັນນີ້? ຄັນລະຈັກລ້ານ? ຫຼາຍລ້ານບາດຢູ່ເດ້ເນາະ. ນ້ຳມັນທີ່ແກ່ໄປອີກບາດນີ້ ຄັນເກີດວ່າໂຊເຟີຕາຍອີກ ຫຍຸ້ງເລີຍອັນເຈົ້າຂອງນະ. ເຫັນບໍ່? ຊັບສົມບັດພິນາດເປັນຕື້ໆ ຕື້ກີບຫັ້ນນະ. ເວລາຊົ່ວຂະນະດຽວເອງແມ່ອອກ. ບາງຄົນໄຟໄໝ້ເຮືອນ ໄປເບິ່ງໄປ ຊ່ວງນີ້ເລີ່ມແລ້ວເດ້ ພໍ່ແມ່ອອກກໍຕ້ອງໄດ້ເບິ່ງເດ້ນີ້ ສາຍຟືນສາຍໄຟອີ່ຫຍັງກໍຕາມແຫຼະ ຫຼືວ່າການດັງຟືນດັງໄຟໃນສະຖານທີ່ຕ່າງໆຄືກັນ. ບໍ່ແມ່ນເວົ້າແຕ່ບ່ອນອື່ນເດ້ ວັດມັນກໍບໍ່ເວັ້ນເດ້ນີ້ ອັນໄຟໄໝ້ນີ້ກໍໄດ້ ແມ່ນບໍ່? ຄືມື້ນັ້ນຫັ້ນ ໄອ້ຈົວນ້ອຍ ຕອນນັ້ນ ຕອນນີ້ລາວໃຫຍ່ແລ້ວ ຕອນນັ້ນຍັງນ້ອຍ ລາວກໍໄຕ້ຕະກຽງໄວ້ກຸຕິແລ້ວອອກມາ ອອກມາໄຫວ້ພະ. ພໍໂງ່ໄປເບິ່ງ ໄຫວ້ພະແຈ້ງຂຶ້ນມາ ໂງ່ໄປເບິ່ງອີກເທື່ອໜຶ່ງ ກຸຕິໄໝ້ຮຽບຮ້ອຍລະ. ກຸຕິຫຼັງອັນຈຽງເງິນໄປນອນ ໄໝ້ ຍ້ອນໄຕ້ທຽນແລ້ວມັນຕົກ ມັນລົ້ມໃສ່ເສື່ອ. ອັນນີ້ເຮົາຕ້ອງລະວັງເດີ ບັດນີ້ເດີ ບໍ່ໃຫ້ໄປໄຕ້ທຽນໄຕ້ຫຍັງຢູ່ກຸຕິວິຫານ ບໍ່ໃຫ້ເຮັດເນາະ. ໄຟກໍມີແລ້ວ ເຮົາກໍບໍ່ໄປເຮັດຈັ່ງຊັ້ນ. ອ້າຍຈົວຄືກັນ ຢ່າໄປຕ່ອຍກາໄຟໃສ່ຫຍ້າໃສ່ຫຍັງເດ້ ບໍລິເວນວັດມັນໄໝ້ລຸກລາມໄປ ມັນແຫ້ງຊ່ວງນີ້ ກໍຕ້ອງໄດ້ລະວັງ. ແຕ່ວ່າກຳມັນສົ່ງຜົນ ມັນບໍ່ໄດ້ສົນ ໂອ້ ເຈົ້າເປັນເຈົ້າໃຫຍ່ນາຍໂຕ ຂ້ອຍບໍ່ໄໝ້ ບໍ່ມີທາງ. ຊັບສົມບັດເຈົ້າຈະບໍ່ພິນາດ ບໍ່ມີທາງ. ພວກເຮົາເຄີຍໄດ້ຍິນຂ່າວຂອງທັກສິນ ຊິນນະວັດບໍ່? ຖືກຮິບຊັບໄປຫຼາຍພັນລ້ານ ຫຼາຍໝື່ນລ້ານແມ່ນບໍ່? ສາມສີ່ໝື່ນລ້ານແມ່ນບໍ່? ຖືກຮິບຊັບ. ເປັນຫຍັງຈຶ່ງເປັນແບບນັ້ນ? ເວລາບາບກຳມັນສົ່ງຜົນ ມັນບໍ່ສົນວ່າເຈົ້າເປັນໃຜ. ເຈົ້າຈະເປັນລັດຖະມົນຕີ ເປັນປະທານາທິບໍດີ ອີ່ຫຍັງກໍຕາມແຕ່ແຫຼະ ຂໍ້ທີ່ເຈົ້າເຮັດໄວ້ ເຈົ້າເຄີຍລັກຊັບຄົນອື່ນມາ ສໍ້ໂກງຊັບຄົນອື່ນມາ ມັນກໍສົ່ງຜົນຢ່າງເບົາທີ່ສຸດຄື ເຮັດໃຫ້ຊັບສົມບັດເຈົ້າພິນາດ. ມັນເອົາໜ້ອຍແລ້ວເດ້ນີ້ເດ້ ແຕ່ວ່າຊັບສົມບັດພິນາດໝົດ. ຄັນຮັກຕົນເອງໄປລັກຂະໂມຍ ກໍສະແດງວ່າເອົາທຸກມາໃຫ້ຕົນເອງ. ຄົນຮັກຕົນເອງຈຶ່ງບໍ່ຄວນປະກອບກຳຊົ່ວ ແມ້ແຕ່ຂໍ້ອື່ນໆ ມີການຕົວະຕົ້ມເປັນຕົ້ນກໍຄືກັນ. ຮັກຕົນເອງ ພະພຸດທະເຈົ້າກໍເລີຍບອກວ່າ ຖ້າຫາກວ່າບຸກຄົນມາຮູ້ວ່າ ຕົນເອງເປັນທີ່ຮັກຢ່າງຍິ່ງຂອງຕົນ ອັດຕານັນເຈ ປິຍັງ ຊັນຍາ ນະນັງ ປາເປນະ ສັງຍຸເຊ ກໍບໍ່ຄວນພາຕົນເອງນັ້ນໄປປະກອບຄວາມຊົ່ວ. ນະຫິຕັງ ສຸລະພັງ ໂຫຕິ ສຸຂັງ ທຸຄະຕະກາລິນາ ເພາະວ່າບຸກຄົນຜູ້ມີປົກກະຕິເຮັດຄວາມຊົ່ວນີ້ນະ ຈະບໍ່ໄດ້ຄວາມສຸກດອກ. ໃນຂະນະນັ້ນຫາກຄວາມດີເກົ່າສົ່ງຜົນ ເຈົ້າກໍອາດຈະຍັງມີຄວາມສຸກຕອນເຈົ້າເຮັດຄວາມຊົ່ວຫັ້ນນະ, ແຕ່ມື້ໃດກໍຕາມຄວາມຊົ່ວທີ່ເຈົ້າເຮັດນີ້ມັນໄດ້ໂອກາດສົ່ງຜົນ ບໍ່ມີທາງທີ່ຈະໄດ້ປະສົບຄວາມສຸກ ບໍ່ມີ ບໍ່ມີເນາະ. ສະນັ້ນເນາະ ຄວາມຮັກອື່ນສະເໝີເໝືອນກັບຄວາມຮັກຕົນ ບໍ່ມີ. ຄົນທີ່ຮັກຕົນກໍຕ້ອງພາຕົນເອງເວັ້ນຈາກກຳຊົ່ວ ບໍ່ປະກອບກຳຊົ່ວ ບໍ່ປະກອບກຳຊົ່ວ. ສ່ວນຂໍ້ສຸດທ້າຍແມ່ນຫຍັງລະ? ນັດຖິກຳມະສະມັງພະລັງ ຫຼືວ່າ ນະຈະກຳມະສະມັງພະລັງ ກຳລັງອື່ນສະເໝີເໝືອນດ້ວຍກຳລັງກຳ ບໍ່ມີ. ເຖິງແມ່ນວ່ານັກມວຍປ້ຳມີກຳລັງແຮງກວ່າຊ້າງສານຫ້າເຊືອກກໍຕາມ ສູ້ກຳລັງກຳບໍ່ໄດ້. ແມ້ແຕ່ບຸກຄົນຈະມີລິດເດດຫຼວງຫຼາຍພາຍມາກ ມີເວດມົນກົນຄາຖາປານໃດ ເໝືອນກັບພະໂມກຄັນລານະ ທີ່ສາມາດບັນດານອີ່ຫຍັງກໍໄດ້ເບິດກໍຕາມ, ແຕ່ເວລາກຳຊົ່ວສົ່ງຜົນ ລອດບໍ່? ບໍ່ລອດ. ພະໂມກຄັນລານະນີ້ເຄີຍຂ້າພໍ່ຂ້າແມ່ມາໃນອະດີດ, ເຮັດໃຫ້ລາວຕ້ອງເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກມາ ບໍ່ແມ່ນທຳມະດາ. ເກີດມາເປັນມະນຸດຖືກໝູ່ຂ້ານີ້ມາຫຼາຍຮ້ອຍຊາດຄືກັນ. ຊາດສຸດທ້າຍນີ້ນະ ບັນລຸອະລະຫັນ ເປັນສາວົກບາລະມີຍານຂອງພະພຸດທະເຈົ້າ, ເປັນອັກຄະລະສາວົກເບື້ອງຊ້າຍທີ່ເກັ່ງກາດສາມາດທີ່ສຸດໃນຄວາມເປັນຜູ້ມີລິດຫຼາຍນັ້ນ. ແຕ່ວ່າພະໂມກຄັນລານະກັບຖືກໂຈນທຸບຕີຈົນຕາຍ. ລິດເດດທີ່ເພິ່ນສັ່ງສົມມາຕັ້ງໜຶ່ງອະສົງໄຂຍິ່ງດ້ວຍແສນກັບນີ້ນະ ຊ່ອຍຫຍັງເພິ່ນບໍ່ໄດ້ເລີຍ ເວລາກຳຊົ່ວມັນສົ່ງຜົນ. ບໍ່ມີພົ້ນ. ໂດຍທີ່ສຸດແມ້ແຕ່ພະສຳມາສຳພຸດທະເຈົ້າແມ່ນບໍ່? ເຄີຍກ່າວຕູຄົນອື່ນມາ, ຊາດສຸດທ້າຍມາບັນລຸເປັນພະພຸດທະເຈົ້າແລ້ວ ຍັງຖືກຄົນອື່ນກ່າວຕູຄືເກົ່າ. ເຄີຍໄປດ່າວ່າຄົນອື່ນມາ, ຊາດສຸດທ້າຍບັນລຸເປັນພະພຸດທະເຈົ້າ ຍັງຖືກຄົນອື່ນມາດ່າມາວ່າຄືເກົ່າ. ເຄີຍທຳຮ້າຍຄົນອື່ນມາໃນອະດີດ, ມາຊາດສຸດທ້າຍ ພະເທວະທັດກໍຍັງກິ້ງຂີ້ຫີນໄປທັບຈົນເລືອດຫໍ້ ເຈັບປວດທໍລະມານຄືເກົ່າ ບໍ່ພົ້ນເນາະ. ເປັນພະພຸດທະເຈົ້າກໍສູ້ກຳລັງກຳບໍ່ໄດ້, ສະແດງວ່າພະພຸດທະເຈົ້າກໍບໍ່ພົ້ນໄປຈາກຂອບເຂດຂອງກຳ. ອາດຕະມາກໍຍັງມາຄິດວ່າ ເອ ຄົນລາວເຮົານີ້ໂງ່ຫຼືສະຫຼາດ? ໂງ່ຫຼືສະຫຼາດເນາະ ຄົນລາວເຮົານີ້ ພາກັນໄປຕັດກຳຕັດເວນ ໄປເສຍເຄາະສະເດາະນາມ. ແຕ່ພະພຸດທະເຈົ້າບອກວ່າ ບໍ່ມີອັນອື່ນທີ່ຈະສະເໝີເໝືອນກັບກຳນີ້ນະ. ບຸກຄົນເຮັດກຳເຊັ່ນໃດໄດ້ຮັບຜົນເຊັ່ນນັ້ນ, ມັນບໍ່ສາມາດໄປຕັດກຳຕັດເວນອີ່ຫຍັງໄດ້ໂດຍປະການທັງປວງ. ພະພຸດທະເຈົ້າກໍຍັງຕ້ອງຍອມຮັບຜົນຂອງມັນ. ຄັນຕັດກຳຕັດເວນໄດ້ແທ້ ພະພຸດທະເຈົ້າເຮັດແລ້ວ, ບໍ່ເຮັດໃຫ້ພະອົງປະສົບທຸກດອກ. ແມ່ນບໍ່? ບໍ່ມີທາງ. ພະພຸດທະເຈົ້າກໍຕ້ອງຍອມຮັບ. ພຸດທະເຈົ້າກໍແຄ່ຮູ້ມັນວ່າ ເຮັດຊົ່ວໄດ້ທຸກ, ເຮັດດີໄດ້ສຸກ. ຄັນບໍ່ຢາກຮັບຜົນຂອງມັນອີກ, ກໍມີວິທີດຽວ ຄືຈະເລີນອະລິຍະມັກອັນປະກອບດ້ວຍອົງແປດ ຄືສີນ ສະມາທິ ປັນຍາ ໃຫ້ບັນລຸມັກຜົນນິບພານໄປ. ມັນຈັ່ງຄ່ອຍບໍ່ຕ້ອງມາປະສົບທຸກອີກ. ເວລາກຳມັນຈັດສັນ, ບໍ່ມີຜູ້ໃດຈະສາມາດຕໍ່ກອນກັບມັນໄດ້. ເຈົ້າຈະເປັນພະພຸດທະເຈົ້າກໍຕ້ອງໄດ້ພໍ້ແບບນັ້ນ. ອາດຕະມາຕອນບວດໃໝ່ໆ ຍາດໂຍມກໍໜ້າຕາບັກດີໆນະ, ຍາດໂຍມກໍໄດ້ ຄືຊິມີປັນຍາຢູ່ຫັ້ນນະ ແລ້ວກໍລວຍເຕີບ. ແຕ່ວ່າຢາກຕັດກຳຕັດເວນວ່າຊັ້ນ. ເພິ່ນກໍເຮັດຕົ້ນໂພເງິນໂພທອງມາຕາມເນາະ, ຂັນໝາກບອກໝາກເບັງ ເຮັດນ້ຳມົນມາ. ອາດຕະມາກໍໄປນຳເຂົາອີກເດ້ ເຂົາມົນໄປຫັ້ນນະ. ບວດໃໝ່ໆເນາະ, ເຂົາກໍເອົາຝ້າຍມາລ້ອມຢູ່ໃຕ້ຕົ້ນໂພເດ້ ແມ່ອອກເອີຍ, ມັດໃສ່ຕົ້ນໂພ ຢ່ອນລົງມາໃສ່ແມ່ອອກນັ້ນແຫຼະ. ສວດບາດນີ້ ສວດອິຕິປິໂສ ພະຄະວາ ອີ່ຫຍັງເປັນຕົ້ນນີ້ແຫຼະ, ສວດມົງຄົນລະສູດເປັນຕົ້ນນຳ. ສຸດທ້າຍແມ່ນຫຍັງ ຕອນທີ່ມາຕັດກຳຫັ້ນນະ? ກຳມັດສະ ກົມຫິ ກຳມະທາຍາໂທ ກຳມະໂຍນິ ກຳມະພັນທຸ ກຳມະປະຕິສາລະໂນ ຍັງກຳມັງກະລິດສາມິ ກັນລະຍານັງວາ ປາປະກັງວາ ຕັດສະທາຍາໂທ ພະວິດສາມິ ຕັດສະ ເພິ່ນວ່າ. ເອົາມີດຕັດໄປ ຕັດຝ້າຍອອກ, ນ້ຳມົນຫົດລົງໄປໝົດແລ້ວ, ກຳຊົ່ວເຈົ້າເບິດແລ້ວບາດນີ້ນະ ວ່າຊັ້ນ. ໂອ້ ອາດຕະມາກໍເຊື່ອເດ້ຕອນນັ້ນນະ, ເພາະເຮົາກໍບໍ່ໄດ້ສະຫຼາດອີ່ຫຍັງນີ້, ບໍ່ໄດ້ມີຄວາມຮູ້, ບໍ່ເຄີຍຟັງທຳເນາະ. ພໍມາສຶກສາທຳມະບາດນີ້ ມາແປເດ້ບາດນີ້ເນາະ, ກຳມັດສະ ກົມຫິ ເຮົາມີກຳເປັນຂອງຂອງຕົນ. ກຳມະທາຍາໂທ ເຮົາຈະຕ້ອງຮັບມໍລະດົກຂອງກຳດີກຳຊົ່ວຂອງເຮົາເອງ. ກຳມະພັນທຸ ເຮົາມີກຳເປັນພວກພ້ອງແວດລ້ອມນຳສິ່ງທີ່ດີທີ່ບໍ່ດີມາໃຫ້ເຮົາ ຄືກຳນຳມານະ. ກຳມະໂຍນິ ເຮົາມີກຳນີ້ແຫຼະເປັນແດນເກີດ, ເກີດຂຶ້ນມາຈາກກຳເຮົານີ້ນະ. ກຳມະປະຕິສາລະໂນ ເຮົານີ້ມີກຳເປັນທີ່ເພິ່ງ, ຢູ່ໄປດຳເນີນຊີວິດໄປດ້ວຍອຳນາດຂອງກຳດີ ແລະ ກຳຊົ່ວທີ່ເຄີຍເຮັດໄວ້. ເຮົາຈະເຮັດກຳອັນໃດໄວ້ບາດນີ້ ກັນລະຍານັງວາ ປາປະກັງວາ ດີຫຼືຊົ່ວກໍຕາມ ຕັດສະທາຍາໂທ ພະວິດສາມິ ເຮົາຈະເປັນຜູ້ຮັບຜົນຂອງກຳເຮົາເອງ. ໄອ້ຕັດສະອັນນັ້ນ ເວົ້າຄືໆຊື່ໆ ໄອ້ຕັດສະຕົວນັ້ນ ບັດໄປແປມາ ອ້າວ ເຮົານີ້ປຶກມາຕັ້ງດົນເດ້ນີ້. ປຶກມາຕັ້ງດົນ ຄິດວ່ານີ້ເປັນການຕັດກຳຕັດເວນໄດ້ ສຸດທ້າຍແລ້ວ ໂອ້ ເຮົາແປບໍ່ອອກ. ເພິ່ນກຳລັງຈະບອກເຮົາວ່າ ບໍ່ມີຜູ້ໃດຕັດກຳຕັດເວນໄດ້ດອກ. ເຈົ້າເຮັດກຳອັນໃດໄດ້ຮັບຜົນອັນນັ້ນ. ແຕ່ຄົນປຶກກໍຍັງປຶກຢູ່ຄືເກົ່າ ເພາະແປບໍ່ອອກເດ້ເນາະ. ຄັນຊັ້ນເຊົາເດີເຮົາເດີ ເຊົາຊະ. ພະພຸດທະເຈົ້າກໍຍັງເຮັດບໍ່ໄດ້ ພະອະລະຫັນທັງຫຼາຍຍັງເຮັດບໍ່ໄດ້. ເພິ່ນເກັ່ງສ່ຳໃດລະ ພະໂມກຄັນລານະ ອັນເລື່ອງລິດກໍເຮັດບໍ່ໄດ້. ພະພຸດທະເຈົ້າກໍເກັ່ງບໍ່ເກັ່ງເຮັດບໍ່ໄດ້. ພະອະລິຍະເຈົ້າໃນອະດີດແຕ່ລະອົງບໍ່ສາມາດຕັດກຳຕັດເວນອີ່ຫຍັງໄດ້ທັງໝົດ ເພາະມັນບໍ່ມີອີ່ຫຍັງສູ້ກຳລັງກຳໄດ້. ເພິ່ນກໍເລີຍເວົ້າໄວ້ໃນທີ່ນີ້ວ່າ ນະຈະກຳມະສະມັງພະລັງ ກຳລັງອື່ນສະເໝີເໝືອນກັບກຳລັງກຳບໍ່ມີ. ເມື່ອເຮົາຮູ້ແລ້ວວ່າກຳລັງອື່ນສະເໝີເໝືອນກັບກຳລັງຂອງກຳບໍ່ມີ ເຮົາກໍເຮັດກຳດີໆໃຫ້ມີກຳລັງ ແມ່ນບໍ່? ກຳຊົ່ວມັນກໍສູ້ກຳລັງຂອງກຳດີບໍ່ໄດ້. ເຖິງມັນຈະໄດ້ໂອກາດໃຫ້ຜົນ ມັນກໍໃຫ້ເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ ແມ່ນບໍ່? ກໍຕ້ອງຕາມເພີ່ມກຳລັງໃຫ້ກຳ ໃຫ້ກຳດີ ກໍຄືນີ້ແຫຼະ ໃຫ້ທານ ຮັກສາສິນ ຟັງທຳ ປະຕິບັດທຳໄປ ອັນໃດເປັນບຸນເປັນກຸສົນເອົາໝົດ ແລະທີ່ສຳຄັນທີ່ສຸດກໍຄືໃຫ້ນ້ອມໃຈໄປເພື່ອນິບພານ. ເພາະຫຍັງ? ເພາະຕາບໃດກໍຕາມເຮົາຍັງບໍ່ບັນລຸເຖິງມັກຜົນນິບພານ ກຳດີເຮົາກໍເຮັດ ກຳຊົ່ວເຮົາກໍມີ ມີທັງຄິດດີຄິດຊົ່ວມາ ເວົ້າດີເວົ້າຊົ່ວມາ ເຮັດດີເຮັດຊົ່ວມາຫຼາຍ ແລະມັນຕາມມາເພື່ອຈະສົ່ງຜົນໃຫ້ເຮົາໄດ້ປະສົບທັງສຸກແລະທຸກຢູ່. ສຸກໂດຍສ່ວນດຽວກໍບໍ່ມີ ທຸກໂດຍສ່ວນດຽວກໍບໍ່ມີ. ສະນັ້ນ ເຮັດຈັ່ງໃດລະຈຶ່ງບໍ່ຕ້ອງຮັບຜົນຂອງມັນອີກ? ກໍຕ້ອງຈະເລີນກຸສົນເພື່ອໃຫ້ເປັນປັດໄຈແກ່ພະນິບພານເທົ່ານັ້ນ ຈຶ່ງຈະບໍ່ມາວຽນວ່າຍຕາຍເກີດ ບໍ່ມາປະສົບກອງທຸກເຫຼົ່ານີ້ອີກເນາະ. ພະພຸດທະເຈົ້າເຄີຍຕັດໄວ້ແບບນີ້ ເພິ່ນເອົາຂີ້ເລັບມືເພິ່ນນີ້ນະ ຂໍອະໄພ ເອົາເລັບມືເພິ່ນນີ້ຕັກຂີ້ດິນອອກມາ ເອົາປາຍເລັບໜ້ອຍໜຶ່ງເຂີ່ຍຂີ້ດິນຂຶ້ນມາ. ພິກຂຸທັງຫຼາຍ ພວກເຈົ້າຈະເຂົ້າໃຈວ່າຈັ່ງໃດ? ຂີ້ດິນຢູ່ປາຍເລັບຂອງເຮົາຕະຖາຄົດນີ້ ກັບຂີ້ດິນໃນພື້ນປັດຕະພີນີ້ ອັນໃດຫຼາຍກວ່າກັນ? ພິກຂຸທັງຫຼາຍກໍບອກວ່າ ຂ້າແຕ່ພະອົງຜູ້ຈະເລີນ, ຂີ້ດິນເທິງເລັບຂອງພະຕະຖາຄົດນີ້ນ້ອຍ, ຂີ້ດິນໃນພື້ນມະຫາປັດຕະພີນີ້ຫຼາຍ. ຂີ້ດິນໃນເລັບນັ້ນບໍ່ໄດ້ສ່ວນທີຮ້ອຍ, ບໍ່ໄດ້ສ່ວນທີພັນ, ບໍ່ໄດ້ສ່ວນທີແສນຂອງມະຫາປັດຕະພີນີ້ເລີຍ. ຂະນ້ອຍ ອຸປະມາປຽບທຽບກັນບໍ່ໄດ້. ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍ, ສັນໃດກໍສັນນັ້ນ, ທຸກຂອງພະໂສດາບັນຜູ້ເຖິງພ້ອມດ້ວຍທິດຖິ, ຜູ້ຮູ້ແຈ້ງອະລິຍະສັດສີ່ຕາມຄວາມເປັນຈິງແລ້ວ, ເໝິດໄປແລ້ວຫັ້ນນະ, ເໝືອນກັບຂີ້ດິນໃນປັດຕະພີນີ້. ອັນລາວສະເຫວີຍຄວາມທຸກມາໃນສັງສາລະວັດນີ້ນະ, ສ່ຳກັບຂີ້ດິນໃນມະຫາປັດຕະພີນັ້ນແຫຼະ. ແຕ່ທຸກທີ່ເຫຼືອຢູ່ຢ່າງຫຼາຍອີກເຈັດຊາດນີ້ນະ, ເໝືອນກັບເສດດິນເທິງປາຍເລັບນີ້. ສົມມຸດວ່າເຮົາເກີດອີກເຈັດຊາດ, ພະໂສດາບັນນີ້ເກີດອີກເຈັດຊາດເທົ່ານັ້ນເດ້. ແລ້ວແຕ່ລະຊາດນະ ເຮົາຕ້ອງຖືກຫຼາວແທງນີ້ລ້ານເຫຼັ້ມ ອີກເຈັດຊາດ. ເຮົາຕ້ອງຖືກຕັດແຂນຕັດຂາອີກເຈັດຊາດ. ເຮົາຕ້ອງອຶດຢາກປາກໝອງຂໍທານກິນອີກເຈັດຊາດ. ແຕ່ຍັງເໝືອນກັບຂີ້ດິນເທິງປາຍເລັບໜ້ອຍດຽວນັ້ນ ເພິ່ນວ່າ. ແຕ່ທຸກທີ່ເຮົາສະເຫວີຍມາຕະຫຼອດສັງສາລະວັດອັນຍາວນານນີ້ນະ ເໝືອນກັບແຜ່ນດິນໃຫຍ່ນີ້ແຫຼະ. ເພາະສະນັ້ນແຫຼະ ພິກຂຸທັງຫຼາຍ, ທ່ານທັງຫຼາຍຈົ່ງປາລົບຄວາມພຽນ ເພື່ອໃຫ້ຮູ້ແຈ້ງຕາມຄວາມເປັນຈິງໂດຍຊອບເຖີດ. ຮູ້ແຈ້ງຕາມຄວາມເປັນຈິງອີ່ຫຍັງລະ? ຮູ້ວ່ານີ້ຄືທຸກ, ນີ້ເຫດເກີດທຸກ, ນີ້ທຳເປັນເຄື່ອງດັບທຸກ ແລະ ຫົນທາງໄປສູ່ຄວາມດັບທຸກ ຄືອະລິຍະສັດສີ່. ໃຫ້ມາຮູ້ວ່າຮ່າງກາຍຈິດໃຈນີ້ມັນເປັນທຸກ. ໄອ້ໂຕຕັນຫາ ຄວາມທະຍານຢາກໃນໃຈຂອງເຮົາ ມັນເປັນເຫດໃຫ້ເກີດທຸກ. ທຳທີ່ຈະມາດັບຕັນຫາແລ້ວດັບຄວາມທຸກເຮົານີ້ ຄືນິບພານ. ແຕ່ນິບພານມັນຕ້ອງມີຂໍ້ດຳເນີນໄປ, ມີທາງເຂົ້າໄປສູ່ນິບພານ, ນັ້ນກໍຄືອະລິຍະມັກອັນປະກອບດ້ວຍອົງແປດ ທີ່ເຮົາເອີ້ນວ່າ ສິນ ສະມາທິ ປັນຍານີ້. ແລະ ຖາມວ່າສິນ ສະມາທິ ປັນຍານັ້ນຄືຫຍັງ? ຄືບຸນເນາະ, ຄືບຸນ. ເພາະສະນັ້ນເດີຍາດໂຍມ, ທຸກ ຂະໜາດເປັນໂສດາບັນເຫຼືອອີກເຈັດຊາດນະ, ຕ້ອງທຸກທໍລະມານປານໃດ ແຕ່ຖືວ່າເລັກນ້ອຍ. ທຸກຂອງເພິ່ນມາໃນສັງສາລະວັດຍາວນານນີ້ ຫຼາຍເໝືອນມະຫາປັດຕະພີ. ແລ້ວສຳລັບພວກເຮົາເດ ທີ່ຍັງບໍ່ເຫັນວ່າມື້ໃດເປັນມື້ສຸດທ້າຍ, ບໍ່ຮູ້ວ່າຊາດໃດເປັນຊາດສຸດທ້າຍນີ້, ມັນຈະຕ້ອງພົບທຸກອີກໜັກໜາສາກັນສ່ຳໃດ ຫາກພວກເຮົາຍັງບໍ່ບັນລຸຄວາມເປັນໂສດາບັນ, ບໍ່ບັນລຸມັກຜົນນິບພານ. ອັນນີ້ກໍຂໍຝາກຍາດໂຍມເອົາໄວ້ສ່ຳນີ້ເນາະ, ໃຫ້ພະຍາຍາມຂົນຂວາຍບຸນຕ່າງໆ ນ້ອມໄປເພື່ອການບັນລຸມັກຜົນນິບພານ ຈຶ່ງຈະເຖິງທີ່ສຸດທຸກໄດ້ເນາະ. ກໍຂໍສະຫຼຸບເດີ ບັດນີ້ເດີ ຄາຖາສີ່ຂໍ້ນີ້ເນາະ. ມິດອື່ນຈະສະເໝີເໝືອນວິຊາຄວາມຮູ້ບໍ່ມີ, ເພາະມິດອື່ນບໍ່ສາມາດຕາມເຮົາໄປໄດ້ຕະຫຼອດ, ມີແຕ່ວິຊາຄວາມຮູ້ຕາມເຮົາໄປ. ສັດຕູອື່ນຈະສະເໝີເໝືອນກັບພະຍາດບາດເຍົາບໍ່ມີ, ເພາະສັດຕູອື່ນຈະຕາມເຮົາໄປເໝືອນກັບພະຍາດບາດເຍົາກໍບໍ່ໄດ້. ຄວາມຮັກອື່ນສະເໝີເໝືອນກັບຄວາມຮັກຕົນກໍບໍ່ມີ, ເພາະຮັກຢ່າງອື່ນກໍເພາະຕົວເອງມີຄວາມສຸກ, ຢາກໃຫ້ຕົວເອງມີຄວາມສຸກ. ແລະ ສຸດທ້າຍ, ກຳລັງອື່ນສະເໝີເໝືອນກັບກຳລັງກຳກໍບໍ່ມີ. ກໍຂໍໃຫ້ທຸກຄົນຈົ່ງຕັ້ງໝັ້ນໃນກຳດີ, ເສີມກຳລັງຂອງກຳດີ, ເຮັດໃຫ້ກຳດີມີກຳລັງຍິ່ງໆຂຶ້ນໄປ, ຈະເປັນປັດໄຈໃຫ້ເຮົາບັນລຸມັກຜົນນິບພານແລ້ວ ບໍ່ຕ້ອງມາປະສົບທຸກ, ບໍ່ມາວຽນວ່າຍຕາຍເກີດອີກ, ບໍ່ມາພົບພໍ້ທຸກທັງປວງອີກ. ເອົາລະເນາະ, ກໍຄົງຈະພໍສົມຄວນ. ຂໍອະນຸໂມທະນາບຸນນຳຍາດໂຍມໝົດສູ່ຜູ້ສູ່ຄົນ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນຄຸນງາມຄວາມດີໃນຄັ້ງນີ້. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.